ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ ແລະ ມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດມານຳສະເໜີຕໍ່ກັບບັນດາທ່ານ. ຈີນ-ອາເມລິກາຈັດການປຶກສາຫາລືດ້ານເສດຖະກິດການຄ້າຢູ່ນະຄອນຫຼວງປາຣີຂອງຝຣັ່ງ. ວັນທີ 15 ຫາ 16 ມີນາ ຕາມເວລາທ້ອງຖິ່ນ, ທ່ານ ເຫີ ລີເຟິງ ຮອງນາຍົກລັດຖະມົນຕີຈີນ, ຫົວໜ້າຄະນະເຈລະຈາດ້ານເສດຖະກິດການຄ້າຈີນ-ອາເມລິກາ ແລະ ທ່ານ ສະກອດ ເບເຊັນ ລັດຖະມົນຕີກະຊວງການເງິນອາເມລິກາ ແລະ ທ່ານ ຈາມິສັນ ເກຣຍ ຜູ້ຕາງໜ້າດ້ານການຄ້າອາເມລິກາ ໄດ້ຈັດການປຶກສາຫາລືດ້ານເສດຖະກິດການຄ້າຢູ່ນະຄອນຫຼວງປາຣີຂອງຝຣັ່ງ. ສອງຝ່າຍຖືຄວາມເຫັນທີ່ເປັນເອກະພາບກັນອັນສຳຄັນລະຫວ່າງປະມຸກລັດຂອງສອງປະເທດເປັນການຊີ້ນຳ ເພື່ອປຶກສາຫາລືປິ່ນອ້ອມຫົວຂໍ້ການຈັດວາງດ້ານສິນຄ້າ, ການຊຸກຍູ້ການຄ້າ ແລະ ການລົງທຶນສອງຝ່າຍ, ການຮັກສາຄວາມເຫັນທີ່ເປັນເອກະພາບກັນໃນການປຶກສາຫາລືທີ່ມີຢູ່ແລ້ວ ແລະ ຫົວຂໍ້ກ່ຽວກັບເສດຖະກິດການຄ້າທີ່ມີຄວາມສົນໃຈຮ່ວມກັນ. ສອງຝ່າຍໄດ້ດຳເນີນການແລກປ່ຽນ ແລະ ປຶກສາຫາລືຢ່າງກົງໄປກົງມາ, ເລິກເຊິ່ງ ແລະ ມີລັກສະນະສ້າງສັນ, ໄດ້ບັນລຸຄວາມເຫັນທີ່ເປັນເອກະພາບອັນໃໝ່ຈຳນວນໜຶ່ງ ແລະ ຍັງຈະສືບຕໍ່ຮັກສາການປຶກສາຫາລືຢ່າງຕໍ່ເນື່ອງ. ວັນທີ 16 ມີນານີ້, ກອງປະຊຸມລະດັບລັດຖະມົນຕີຄັ້ງທຳອິດຂອງກົນໄກການສົນທະນາຍຸດທະສາດ 3+3 ໃນດ້ານການຕ່າງປະເທດ, ການປ້ອງກັນປະເທດ ແລະ ການປ້ອງກັນຄວາມສະຫງົບລະຫວ່າງຈີນ-ຫວຽດນາມ ໄດ້ຈັດຂຶ້ນຢູ່ນະຄອນຫຼວງຮ່າໂນ້ຍຂອງຫວຽດນາມ. ສອງຝ່າຍໄດ້ປຶກສາຫາລືພາຍໃຕ້ຫົວຂໍ້ ການປະສານງານການພັດທະນາ ແລະ ຄວາມໝັ້ນຄົງ, ເດີນຕາມເສັ້ນທາງສັງຄົມນິຍົມໃຫ້ດີ, ຮ່ວມມືຮັບມືກັບສິ່ງທ້າທາຍຮ່ວມກັນ, ສຸມໃສ່ການແລກປ່ຽນຄວາມເຫັນຢ່າງເລິກເຊິ່ງກ່ຽວກັບການປ່ຽນແປງຂອງສະຖານະການໂລກ, ສຸມໃສ່ການແລກປ່ຽນຄວາມເຫັນຢ່າງເລິກເຊິ່ງກ່ຽວກັບການປ່ຽນແປງຂອງສະຖານະການສາກົນ, ການປົກປ້ອງຄວາມໝັ້ນຄົງດ້ານການເມືອງ, ການຮ່ວມມືດ້ານວຽກງານປ້ອງກັນປະເທດ ແລະ ການບັງຄັບໃຊ້ກົດໝາຍ ແລະ ຫົວຂໍ້ສຳຄັນອື່ນໆ ໄດ້ບັນລຸຄວາມເຫັນທີ່ເປັນເອກະພາບກັນຢ່າງກວ້າງຂວາງ. ສອງຝ່າຍໄດ້ເຫັນດີເປັນເອກະພາບກັນວ່າ ຈະຈັດກອງປະຊຸມລະດັບລັດຖະມົນຕີຄັ້ງທີ 2 ຂອງກົນໄກສົນທະນາຍຸດທະສາດ 3+3 ຢູ່ຈີນ, ລົງເລິກການແລກປ່ຽນກັນດ້ານການຕ່າງປະເທດ, ການປ້ອງກັນປະເທດ ແລະ ການປ້ອງກັນຄວາມສະຫງົບ. ໃນໄລຍະຈັດກອງປະຊຸມຍັງຈະຈັດກອງປະຊຸມລະດັບລັດຖະມົນຕີຄັ້ງທີ 9 ກ່ຽວກັບການຮ່ວມມືປາບປາມການກໍ່ອາຊະຍາກຳລະຫວ່າງກະຊວງປ້ອງກັນຄວາມສະຫງົບຈີນ-ຫວຽດນາມ ແລະ ກິດຈະກຳການແລກປ່ຽນໄມຕີຈິດຄັ້ງທີ 10 ກ່ຽວກັບການປ້ອງກັນປະເທດຕາມຊາຍແດນ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂໍ້ມູນຂ່າວສານຕ່າງປະເທດທີ່ໄດ້ນຳໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ມາຮອດນີ້ເວລາຂອງການນຳສະເໜີຂ່າວກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.